ໝົດຖົງກໍສ່ຳນີ້ແຫຼະ. ສະບາຍດີທຸກຄົນ, ມື້ນີ້ກໍຊິພາທຸກຄົນມາເບິ່ງບັນຍາກາດຂົນເຂົ້າທຸກຄົນ. ກ່ຽວແລ້ວເບິດທົ່ງແລ້ວທຸກຄົນ, ບາງຄົນກໍອາດຊິແລ້ວໄປແລ້ວເນາະ, ແຕ່ວ່າທາງພີ້ມັນຊ້າ ແບບວ່າດຳນາຊ້າ, ເຂົ້າກໍສະກະກ່ຽວແລ້ວ. ສູ້ໆເດີ. ສູ້ຢູ່ແລ້ວ ເກີດມາສູ້ຊີວິດ ສູ້ແດດສູ້ຝົນ. ຕ້ອງການສາມີຄ່ະ. ຕ້ອງການສາມີເດີ ຊ່ວງນີ້ນະ ຊ່ວງຫາບເຂົ້ານີ້ນະ. ແດດກໍຮ້ອນໆ ແມ່ເຮົາກໍມັດທຸກຄົນ. ໂອ້ຍ ໜ້າດຳເບິດແລ້ວ. ແມ່ເຮົາໄດ້ນີ້ມັດເຂົ້າທຸກຄົນ ເກັ່ງປານນະ. ມັນບໍ່ພໍຈ້າງທຸກຄົນ. ໂຕກ່ອນນະຈ້າງ ແຕ່ວ່າອັນນີ້ເຂົ້າໜ້ອຍດຽວ. ທາງລຸ່ມນີ້ກໍເຂົາເຈົ້າຍັງບໍ່ໄດ້ແລ້ວເດ້ທຸກຄົນເອີຍ. ເຂົາຂຶ້ນມາກ່ຽວທາງເທິງນີ້. ອັນນີ້ນາເຂົາເຈົ້າ ອັນນີ້ນາເຮົາເນາະ ທໍ່ຄານີ້ໄປ. ວ້າວ ເພິ່ນມັດໄດ້ຫຼາຍແລ້ວເດ້ນີ້. ກໍລົງຈົນເບິດເລີຍ ນ້ຳໃສຕິ່ງລິ່ງຢູ່ ບໍ່ມີຮອດປານີ້ເສີ. ຢູ່ກາງນາຍັງມີນ້ຳຢູ່ເດີທຸກຄົນ. ຢູ່ກາງນາຍັງມີນ້ຳຢູ່ເດີທຸກຄົນ. ປີນີ້ຝົນຕົກຫຼ້າ ກ່ຽວເຂົ້າແລ້ວຍັງຕົກຢູ່ຝົນນະ. ບັດຍາມດຳນາລະບໍ່ຕົກຝົນ ແປກຂະໜາດ. ລົງມາຜ່າເອົາມາຍ່າ. ດຽວຂົນຊ່ອຍເຂົາກະຍ່າງຄົນດຽວກະຊິລົ້ມແລ້ວທຸກຄົນນະ. ທີ່ບໍ່ໄດ້ເຫັນຖ່າຍຄລິບລົງດຸກະຍ້ອນເມື່ອຍ ຖ່າຍຫຼາຍກະເມື່ອຍ ຮ່າງກາຍບໍ່ຄືເກົ່າ. ໂອ້ຍ ລົງມາຢຽບເຂົ້າບໍ່ນີ້ນະ. ວ່າຊິລົງໄປ ວ່າຊິໄປເບິ່ງນ້ຳວະ ນ້ຳຍັງບໍ່ແຫ້ງຊ້ຳ ວ່າຊິເບິ່ງປາຄອນ. ຈະລອດໄໝ? ນັ່ງເຝົ້າຖອນເຂົ້າ ບໍ່ມີປັນຍາແບະມັນ. ປີແລ້ວນີ້ນະທຸກຄົນ ເພິ່ນຫາບມັນ ເອີຍ ເພິ່ນຫາບເພິ່ນຂົນເນາະ. ປີນີ້ບໍ່ໄດ້ເຮັດເລີຍປີນີ້. ໂອ້ ຍັງຫຼາຍເຕີບເລີຍ. ສຽບເຂົ້າ. ສຽບເຂົ້າສາວບ້ານ ບ້ານນອກ. ປີລະເທື່ອເດີ ເຮັດນາເດີພີ່ນ້ອງ. ດີເຈີໝົດ. ພໍດີ ຍາຍມາຂົນເຂົ້າແລ້ວ. ຍາຍກໍມາຊ່ອຍ. ເອີ ເປັນຕົວະ. ກ້ອຍໄກ່ບໍ່? ຫາໄກ່ບໍ່ແມ່? ບໍ່ແລ້ວ ນ້ອຍໄປຊື້. ເອີ ໄປຊື້ໄກ່ສຳເລັດຮູບ ເອົາໂປ້ມາໃຫ້ຮຽບຮ້ອຍ. ລາວໂຊນ ລາວໂຊນ ເອີ ຢູ່ກິນ ກໍຫຼົ່ນ ເສຍດາຍ ມັນຫຼົ່ນ. ໄປໂຊນກິນປາມື້ອື່ນ ເງິນມັນໝົດລະຢ່າໄປຫາ. ໄປເອົາມົດແດງບໍ່? ເພິ່ນບໍ່ມັກເສີມະນາວບໍ່? ສອງ ສີ່ ນັ້ນແຫຼະ ໄປເລີຍຄ່ະ ວິດໃຊ່ໄໝເນຍ ວິດ. ເອີ ເຂົ້າກໍບໍ່ໄດ້ຫຼາຍເດ້ທຸກຄົນເອີຍ ໝົດຖົງກໍສ່ຳນີ້ແຫຼະ. ປີນີ້ບໍ່ຫຼາຍປີນີ້ ໄດ້ຢູ່ບໍ່ 30. ເຂົາຍັງບໍ່ໄດ້ກິນຊ້ຳ ຂົນແລ້ວ ແລ້ວກໍມື້ນີ້ກໍເປັນມື້ປັ່ນທຸກຄົນ ເມື່ອວານນີ້ຂົນແລ້ວ ກິນຫຼາຍເຢັນນະ. ກິນໜ້ອຍເອົາເດີ.ຕັດພາບມາຕອນເຊົ້າເລີຍທຸກຄົນ. ສະຫຼຸບກໍຄືເຂົ້າໄດ້ປະມານ 41 ສອບນະ. ເຮົາບໍ່ໄດ້ເອົາເຂົ້າປຸ ສ່ວນເຂົ້າປຸເຮົາຊິຫາຊື້ຕ່າງຫາກ ເພາະວ່າເຂົ້າປີນີ້ມັນປົນກັນນະທຸກຄົນ ກໍເລີຍບໍ່ໄດ້ເຂົ້າປຸ. ຊິເອົານຳເຂົາເຈົ້າ ຊິຫາຊື້ເອົາເນາະ ເຂົາເຈົ້າເອົານຳລຸງແຫຼະ ເອົາເຂົ້າປຸ ລະ ເຂົ້າປີນີ້ແບບລວມທັງນາດົງກັບນານີ້ກໍເປັນ 40 ປາຍສອບ ຄືເພິ່ນວ່າແຫຼະ ນານີ້ມັນເຮັດຍາກ ມັນເປັນນາຮ່ອງຫັ້ນນະ ມັນເລີຍບໍ່ເປັນເຂົ້າ. ລະຂົນຂຶ້ນເລົ້າ ຂົນຂຶ້ນອີ່ຫຍັງແລ້ວລະທຸກ ປີນີ້ກໍຜ່ານໄປແລ້ວເນາະທຸກຄົນ. ສຳລັບເຮັດນາ ຕໍ່ໄປກະກົນມັນ ເຮົາກະມັນ ເຮົາກະບໍ່ຫຼາຍດອກທຸກຄົນເອີຍ ມີປະມານເດືອນໜຶ່ງເດືອນສອງພຸ້ນແຫຼະ ຈັ່ງໄດ້ກົນມັນ. ສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເດີທຸກຄົນ. ຝາກທຸກຄົນຕິດຕາມຮັບຊົມ ກົດໄລເພື່ອເປັນກຳລັງໃຈໃຫ້ເພິ່ນເຮັດຄລິບຕໍ່ໄປແດ່ເດີທຸກຄົນເດີ. ຝາກທຸກຄົນໄປຕິດຕາມເພຈນ້ອງເປິງສາວຜູ້ໄທໃຫ້ເພິ່ນແດ່ເດີທຸກຄົນເດີ. ພົບກັນໃໝ່ຄລິບໜ້າ ບາຍບາຍ.